ານາຕູ້ກ່ອນ. ມື້ນີ້ກະແມ່ໄປຮັບເອົາແມ່ອີກແລ້ວ ພໍ່ແມ່ພີ່ນ້ອງເອີຍ. ກະຄືແມ່ມື້ວານນີ້ ພໍ່ແມ່ພີ່ນ້ອງເອີຍ ມາລຸ້ນກັນເນາະ ໃນເຫຼືອວ່າຈົບກັນແລ້ວ ພໍ່ແມ່ພີ່ນ້ອງເອີຍ. ຄືແມ່ຕູ້ກ່ອນ ປ້າ ສະບາຍດີເດີ ໃນເຫຼືອວ່າຈົບກັນແລ້ວເນາະ ພໍ່ແມ່ພີ່ນ້ອງເນາະ. ປ້າ ເຈີກັນອີກແລ້ວເນາະ. ຕ້ອງມີທີ່ມາທີ່ໄປເນາະ. ໂດຍ ໄດ້ມາຄຸຍກັນແລ້ວລະ. ໂດຍ ໂດຍ ວ້າ ສະບາຍດີເດີພໍ່ຕູ້ເດີ. ປ້າ ສຸດທ້າຍກໍໄປຮັບເອົາກັນມາອີກແລ້ວເນາະ. ນີ້ແຫຼະເພິ່ນວ່າຄູ່ກັນແລ້ວບໍ່ແຄ້ວເນາະ. ປ້າ ໂທ້ ທີ່ໄປທີ່ມາ ທີ່ໄປທີ່ມັນ ທີ່ໄປທີ່ມາ. ໂດຍ ສະບາຍດີ. ໄປຈັ່ງໃດ ໄປຈັ່ງໃດ ຄືວ່າມານຳກັນມື້ນີ້? ໂດຍ ໄດ້ເດ້ ກໍໄດ້ມານຳກັນ ມານຳກັນຈົນໄດ້ເນາະ. ເອົາໄປຮັບເອົາມາ. ຈັກຂໍຖາມລາຍລະອຽດແດ່ວ່າເປັນຈັ່ງໃດມາຈັ່ງໃດ ຄືວ່າໄດ້ມາຫາກັນອີກມື້ນີ້? ໂດຍ ຍ້ອນຄວາມຮັກຄວາມມັກນີ້ແຫຼະເນາະ. ໂດຍ ຫັ້ນແມ່ນແລ້ວເນາະ. ໂດຍ ເພາະວ່າມື້ວານນີ້ເນາະ ມັນເກີດເລື່ອງຊຸລະມຸນກັນນະວານນີ້ນະ. ໂດຍ ແມ່ນເດີ ມື້ວານນີ້ຫັ້ນ ເວົ້າຄົນລະຢ່າງຢູ່ ໄປຄົນລະປະເດັນ. ໂດຍ ວານນີ້ຫັ້ນ ພັດຜູ້ນີ້ກໍໄປກໍແມ່ນຢູ່ ເປັນເຂີຍເນາະ ໄປກໍນ້ອມແດ່ ນີ້ລາວກໍບໍ່ນ້ອມ. ໂດຍ ເອື້ອຍພັດຜູ້ນັ້ນໄປຫາກໍລຸກແຕ່ໂຊ ວ່າມັນນີ້ຫັ້ນ. ເວົ້າແລ້ວໃຈກໍບໍ່ດີແລ້ວ ຄົນລຸກແຕ່ໂຊ. ໂດຍ ໂດຍ ເວົ້າໄປຖຽງໄປຖຽງມາ ມັນບໍ່ເຂົ້າກັນ. ກໍເລີຍ ແລ້ວຜູ້ນີ້ກໍມາ ກໍເລີຍຍົກເລີກກ່ອນເນາະ. ຍົກເລີກກ່ອນ. ໂດຍ ມີຫຍັງເຮົາຄຸຍກັນທີຫຼັງ. ໂດຍ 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 ໃຫ້ຕ່າງຄົນຕ່າງຝ່າຍໃຈເຢັນກ່ອນເນາະ. ໂດຍ ມາຮອດແຕ່ເຊົ້າເນາະມື້ນີ້. ໂດຍ ເອື້ອຍໄປຫາກິນລາບປາຢູ່ເຮືອນເອື້ອຍ. ໂດຍ ວິດຫຼັງເພິ່ນຫັ້ນກໍບີບຄັ້ນເອົາກັນກັບເອື້ອຍນະ. ເພິ່ນຫາກໍລຸກແຕ່ໂຊ ເປັນຫົວໃຈນີ້ຂອງມັນນີ້. ແຕ່ເວົ້າຫຼາຍກໍບໍ່ກ້າເວົ້າ ຢ້ານເອື້ອຍເປັນ. ໂດຍ ເຮົາກໍເຖິງສອງກຳສອງຝ່າຍ ເອົາໃຈທັງສອງ ຜູ້ນັ້ນກໍຜູ້ເອື້ອຍ ຜູ້ນີ້ກໍຜົວ ເຮົາຢູ່ກາງ. ໂດຍ ເປັນຄົນກາງເນາະ. ໂດຍ ຊິຕອບທາງໃດກໍຕອບບໍ່ໄດ້. ໂດຍ ມີແຕ່ວ່າເຮົາກໍຟັງເອົາ. ໂດຍ ຟັງເອົາ ກໍໄດ້ຖືກກໍໄດ້ຜິດເນາະ. ໂດຍ ນັ້ນແຫຼະ. ໂດຍ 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 ແມ່ນໆ. ແຕ່ວ່າເປັນແນວໃດບັດນີ້ຕູ້ ລົງຕົວກັນແລ້ວແມ່ນບໍ່ນີ້? ລົງຕົວກັນແລ້ວບັດນີ້ນະ. ໂອ້ ໂອ້ຍ ຫັນໃຈໂລ່ງ ແບບ ລົງຕົວກັນແລ້ວບັດນີ້ນະ. ແບບວ່າຄ່າສິນສອດອີ່ຫຍັງກັບແບບໃດ? ຄ່າສິນສອດບໍ່ ເວົ້າວ່າ 15 ລ້ານ ງົວສອງໂຕ. ໂດຍ ຄັນມື້ຮ້ອງມື້ຄອນຫັ້ນ ປົງຫັ້ນ 8 ລ້ານ ງົວໂຕໜຶ່ງ. ແລ້ວຜູ້ແຄນນ້ອຍເອົາ ເຮົາບໍ່ຢາກແຕ່ງບໍ່ຢາກແປງຫຼາຍເທື່ອ ເຮົາທຸກຍາກ. ໂດຍ ເອົາໝູມາກິນໂຕມັນກໍໝົດເນາະ ເງິນຊ່ຳນັ້ນ. ມັນກໍເຮົາເອງແຫຼະເນາະ. ໂດຍ ໂດຍ ໜຶ່ງມາເຮົາກໍເຖົ້າແລ້ວ ແຫ່ແຮນແພນກັ້ງມັນກໍບໍ່ເປັນ. ໂດຍ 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 ເຖົ້າແລ້ວ ມີແຕ່ຜູ້ແຄນນ້ອຍເອົາ. ໂດຍ ໄປຂໍຜູ້ແຄນນ້ອຍເອົາ ແລ້ວກໍຈົບຢູ່ຫັ້ນ. ໂດຍ ເທົ່ານັ້ນ. ກໍຖືວ່າເລື່ອງນັ້ນລົງເອີຍກັນດ້ວຍດີເນາະ. ໂດຍ ລົງເອີຍກັນແລ້ວ. ໂດຍ ໂດຍ ໃຄແນ່ຊັ້ນນະ. ໂດຍ ຄັນວ່ານີ້ຄຸຍແບບນີ້ກໍຊິບໍ່ຄຶກຄັກປານນັ້ນເນາະ. ເປັນນຳອາກາດມັນຮ້ອນບໍ່ວານນີ້ເນາະ? ອົບເອົ້າເນາະ ອາກາດມັນຮ້ອນແດ່. ເພິ່ນຜູ້ນີ້ເວົ້າເພິ່ນກໍຖຽງຂຶ້ນຫັ້ນນະ. ຄົນສູ່ໃຈຮ້ອນ ເອື້ອຍຜູ້ນັ້ນກໍຫັນລຸກແຕ່ໂຊແດ່. ໂດຍ ທຳມະດາທຸກຄົນໂຊສະໄລເດ້ເນາະ. ໂດຍ ໂດຍ ຈັ່ງໃດກໍແລ້ວແຕ່ເນາະ ຈັ່ງໃດກໍລົງເອີຍກັນແລ້ວເນາະ. ໂດຍ ເລື່ອງບາງເລື່ອງມັນກໍຜິດພາດກັນໄດ້ແຫຼະ ການຄຸຍກັນຈາ. ພໍ່ຕູ້ກໍມານັ່ງນຳກັນ. ໂດຍ ໂດຍ ໄປໃສໂຕ້? ໄປຫາຫຼານນີ້ນະ. ອໍ ຈັກເຂົາມາຫຍັງ. ໂດຍ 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 ອໍ ຫຼານພໍ່ຕູ້. ໂອ້ ກໍຖືວ່າມາມື້ນີ້ກໍໄດ້ຮັບຂ່າວດີອີກເນາະ. ໂດຍ ເພາະວ່າມື້ວານ ໂທໄປນຳ ແຕ່ວ່ານີ້ເພິ່ນໂທນະ ເພິ່ນໂທເຊີທາງເອື້ອຍບໍ່ ຫຼືວ່າ ເພິ່ນໃຫ້ເອື້ອຍຜູ້ນັ້ນໂທຫາ ເອື້ອຍເພິ່ນກໍໂທ. ມັນເປັນໄດ້ ເປັນໄດ້ ເອົາ ເປັນໄດ້ກໍເປັນ ຄືລາວເວົ້າຫັ້ນແຫຼະວ່າ ມັນເຮັດໄດ້ ເຂົາຜິດພາດເອງ ເຂົາບໍ່ແມ່ນເປັນນຳເຮົາເລີຍວ່າ. ເອື້ອຍຜູ້ນັ້ນກໍຜິດພາດ ຜູ້ນີ້ກໍຜິດພາດແລ້ວ. ຄົນສູ່ເຂົ້າໃຈກັນບໍ່ໄດ້ເຮົາວ່າ. ໂດຍ ແລ້ວຄ່ອຍປັບເອົາ ມັນຕ້ອງເຂົ້າໃຈກັນ. ເຮົາກໍຢາກເປັນຄອບເປັນຄົວ ເພາະມັນ ເລື່ອງມື້ວານນີ້ບໍ່ໄດ້ກ່ຽວກັບເລື່ອງການຜົວເມຍເນາະ. ໂດຍ ມັນ ກ່ຽວກັບ ມັນກ່ຽວກັບເພິ່ນກັບປ້າ. ໂດຍ ນ້ອງເຂີຍກັບປ້າເນາະ. ໂດຍ ກ່ຽວແຕ່ນ້ອງເຂີຍກັບປ້າ. ໂດຍ ເຂົ້າໃຈກັນ ໂດຍ ເລື່ອງຄ່າສິນສອດເນາະ. ໂດຍ ຜູ້ນີ້ພັດຢາກຖອກ 8 ລ້ານ ເອື້ອຍພັດໃຫ້ຖອກໝົດ 15 ລ້ານ ຄວາຍໂຕໜຶ່ງ. ໂດຍ ເຮັດຈັ່ງໃດແມ່ ທາງອັນຜູ້ເປັນປ້າເພິ່ນຄືຍອມໃຫ້ຊະ? ກໍເວົ້າກັນກັບເພິ່ນ. ໂອ້ ບອກວ່າດີແລ້ວ ດີກວ່າເອົາຜົວງົວເມຍຄວາຍ. ໂດຍ ຄັນຊິວ່າ ສູຢາກໄດ້ສູເອົາໂລດ ເອົາແບບນັ້ນກໍໄດ້ ເຮົາພັດບໍ່ມີໜ້າບໍ່ມີຕາ ບໍ່ມີບ້ານເມືອງ. ໂດຍ ບໍ່ມີຄອງ ສົມມຸດເຮົາເປັນຈັ່ງໃດໄປກໍບໍ່ມີໃຜຮັບຜິດຊອບ. ໂດຍ. ເຮົາເອົາກັນໃຄແນ່ ມີຫຼັກຖານພະຍານ ເຮົາເປັນຈັ່ງໃດໄປກໍດີ ມີຜູ້ຮັບຜິດຊອບຫັ້ນເດ້. ໂດຍ. ຄັນເວົ້າ ບໍ່ຮູ້ບໍ່ເຫັນ ບໍ່ຮູ້ຫຍັງເຫັນໄດ້ ເອົາກັນແລ້ວ ມັນຫຍັງກໍມີໝົດແລ້ວ ຄົບໝົດແລ້ວ. ໂດຍ. ໂດຍ. ມີຜູ້ບ້ານຊັ້ນຈ້າ ຊິພວກຂ່າວເຊົ້າຫົວງອກນັ່ງຢູ່ຫັ້ນ. ໂດຍ. ເຮົາກໍມີຄວາມເວົ້າ. ກໍຄືຮູ້ແລ້ວບໍ່ ບັດນີ້ມື້ອັນເພິ່ນຈະໄປຂໍນະ? ອັນນີ້ຍັງບໍ່ຮູ້ ອັນນີ້ຖ້າຖາມເພິ່ນກ່ອນ ເພິ່ນຫັ້ນຮັບປາກແລ້ວ. ເພິ່ນວ່າ 5 ມື້ 5 ວັນ ກໍຖ້າຖາມເພິ່ນ. ແມ່ນນະ ເພິ່ນ ຍັງບໍ່ຮູ້ວ່າຈັກມື້ໃດ. ຄືປະຕູເພິ່ນເວົ້າແລ້ວ ເພິ່ນຕ້ອງມາຖາມຜູ້ໃຫຍ່ທາງນີ້ກ່ອນເນາະ. ໂດຍ. ໂດຍ. ເພິ່ນຊິເວົ້າເອງຕອບເອງກໍບໍ່ໄດ້ອີກ ໂຕນີ້ກໍ. ໂດຍ. ໂດຍ. ຜູ້ຂ້າເອງຊິຕອບວ່າ ມື້ນັ້ນມື້ນີ້ກໍບໍ່ໄດ້ ບໍ່ໄດ້ ກໍຖາມແຕ່ລູກຜົວກ່ອນ. ເພາະວ່າເພິ່ນເປັນຜູ້ໄປສູ່ຂໍເນາະ. ໂດຍ ເພິ່ນເປັນຜູ້ສູ່ຂໍ ຖາມເພິ່ນກ່ອນ. ແຕ່ວ່າເຮົາເບິ່ງພໍ່ຕູ້ເພິ່ນເນາະ ຖາມພໍ່ຕູ້ເພິ່ນ. ໂດຍ ໂດຍ. ວ່າພໍ່ຕູ້ເພິ່ນໄດ້ຖາມຜູ້ໃຫຍ່ທາງນີ້ແລ້ວບໍ່ຫັ້ນແຫຼະ. ໂດຍ. ເພິ່ນກໍວ່າ ເພິ່ນກໍຊິຕອບເອງກໍບໍ່ໄດ້ ເພິ່ນເວົ້າວ່າ. ຍິ້ມເປີຍໆ. ໂອ້ ດີໃຈ ໃຈ ລູກຫຼານເຮົາກໍດີໃຈໄດ້ແບບ ໂດຍ ໄດ້ກັບມາລົງເອີຍກັນຫຼາຍ. ໂດຍ ໂດຍ. ຖ້າເບິ່ງເພິ່ນ ເພິ່ນມາແລ້ວ. ພໍ່ຕູ້ມາແລ້ວ ໄປ. ໂດຍ ໂດຍ. ທຸກຄົນ ຕົກແຮງບໍ່ພີ່ຄືນນີ້? ບໍ່ໄດ້ແຮງ ບໍ່ໄດ້ຊ່ຳ ອັນນີ້ແຫຼະ ພໍດີເຫາະ ພໍດີປຶ ແຂ່ງ ພໍດີປຽກໆ ນ້ອຍໆ ປຽກນ້ອຍໆ ແຂ່ງລາຍ. ຢ່າໄປພຽງລູກ ມາເຂົ້າມາຫຼິ້ນພີ່ລູກມາ. ລູກອີບຸນ ມັນມານຳແມ່ເຖົ້າ ມາເກັບຖ່ານຫັ້ນເດ້. ໂອ້ ແມ່ເຖົ້າຖ່ານນີ້ ເພາະວ່າອັນແມ່ມັນຢູ່ອັນຜູ້ ເອົາຜົວຄົນໄທພຸ້ນໃດ໋ ຫຼາຍໆ. ໂອ້ຍ ນະ ຄົນເຖົ້າເລີຍໄດ໋ ຜົວມັນ ພໍ່ມັນນີ້ ອາຍຸ 60 ກວ່າພຸ້ນເລີຍໄດ໋ ພໍ່ອີນີ້ນະ. ໂອ້ ແລະເຮືອນຊານຫັ້ນກໍຢາກແລ້ວເລີຍເດ້ ອັນກໍມີແຕ່ພໍ່ມັນແຫຼະ ສົ່ງເງິນມາໃຫ້ແມ່ເຖົ້າເຮັດເຮືອນເອື້ອຍນີ້ນະ. ໂດຍ. ອັນນີ້ນະກໍເຫຼັ້ນດອກ ອັນນີ້ຫຼອດ ອັນນີ້ບໍ່ແມ່ນເຫຼັ້ນດອກ. ເຂົາວ່າເຈົ້າມາແຕ່ໃສ ມາແຕ່ເອົາຜູ້ສາວບໍ່ ເຂົາວ່າ. ເປັນທາມເນາະພໍ່ຕູ້ ເຂົາກໍເປັນທາມເນາະ. ຄືເຫັນຄົນຊ້ອນລົດມາ ດຽວວ່າຜູ້ສາວເຂົາ ບໍ່ແມ່ນ. ດຽວວ່າແມ່ເຖົ້າເຂົາວ່າ ຮູ້ຈັກຄວາມຄືໄປຊ່າງນີ້ໃດ. ປາກກ້ຽງຄືຫຍັງນີ້ນະ. ໂດຍ. ເບິ່ງມາຫຍັງ ວ່າມາ ເຮົາມານຳແມ່ເຖົ້າ ມາເກັບຖ່ານ. ເອີ ຄືດອກ. ໂດຍ. ແລ້ວເປັນຈັ່ງຊີ້. ໂດຍ ໂດຍ. ວານນີ້ນັ້ນ ມັນລະເວົ້າບໍ່ຖືກກັນນະ ລາວນັ້ນກໍ ຄັນເຮົາບໍ່ມາລະ ຊິມາແຕ່ວານນີ້ ຜູ້ມານຳນັ້ນນະ ມານຳເຮົານັ້ນ. ຄົງເວົ້າກັນແລ້ວແຫຼະກັບລາວນີ້ນະ. ໂດຍ. ທອດເທົ່ານັ້ນເທົ່ານີ້ກໍເວົ້າແຫຼະ ຖ້າເອື້ອຍຂ້ອຍບໍ່ເອົາ ເອົາມາໃຫ້ຂ້ອຍນີ້ໂລດ ລາວວ່າເງິນນັ້ນ. ໂດຍ. ຂ້ອຍນັ້ນ ມັນຢູ່ບໍ່ໄດ້ກິນບໍ່ເປັນແລ້ວ ຢູ່ໃນຫັ້ນກໍດີ ເຮືອນຂັດວັດຫອມ ລາວວ່າ ຄືຕາເຫັນນັ້ນແຫຼະ. ໂດຍ ໂດຍ ເປັນລາວວ່າເນາະ ເຂົ້າຊິກິນດິນຊິຢູ່ກໍບໍ່ມີ. ໂດຍ. ຜູ້ຊ່ອງ ຜູ້ຊ່ອຍລຳຊາຍກໍບໍ່ມີ ແຕ່ພໍດີໝູ່ອິດສານະ ເວົ້າແລ້ວກໍດີ ເຂົາບໍ່ຢ້ານແລ້ວແມ່ຍິງເນາະ. ບາດນີ້ລະ ຫວ່າງເຊົ້ານີ້ ບັດແລງວານນີ້ນະ ຍັງຍິນຊາວອັນຜູ້ໄປນຳກັນນັ້ນ ເມຍໝໍພວນນັ້ນ ເອົາແລ້ວເມຍເຈົ້າໃຫ້ເຈົ້າໄປເອົາເດ້ວ່າ ເອົາ ເຮັດໃດຈັ່ງວ່າໃຫ້ໄປເອົາ ເອື້ອຍລາວນີ້ ລາວບໍ່ກ່ຽວວ່າຊັ້ນ ຕົກລົງແລ້ວເລື່ອງຊ່ຳເຈົ້າເວົ້ານະ ເອົາວ່າຊັ້ນນະ. ເອີ ຊ່ຳນັ້ນເອົາແລ້ວ ຂ້ອຍຊິໄປເອົາ ຂ້ອຍບໍ່ມີບັນຫາດອກ ຊ່ຳຂ້ອຍເອົາໄດ້. ໂດຍ. ແຕ່ວ່າເວົ້າກັນໄປເວົ້ານີ້ກໍເວົ້າ ກີ້ນີ້ກໍເວົ້າກັນ ແລ້ວມັນແລ້ວຕົກແຕກແລ້ວ ມື້ຫາມື້ງາມຍາມດີແລ້ວ ຂ້ອຍຊິໄປຂຶ້ນໄປຂໍ. ໂດຍ. ຂໍແລ້ວກໍທອດເບິດໂລດມື້ນັ້ນນັ້ນ. ລາຄາງົວເທົ່າໃດ ລາຄາໝູເທົ່າໃດ ລາຄາຄ່າດອງເທົ່າໃດ ຂ້ອຍທອດເບິດໂລດ. ໂດຍ. ໂອ້ ຊີ້ນະ. ບັດຕົກລົງກັນແລ້ວ ສະຫຼຸບເທົ່າໃດຕູ້ ຄ່າດອງຄ່າສິນສອດເພິ່ນນະ? ຮະ? ຄ່າດອງຄ່າສິນສອດຂອງມັນ ສິນສອດນັ້ນລາວເວົ້າ 8 ລ້ານ ໃຫ້ທອດເບິດ. ໂດຍ. ລາວເອງນີ້ບໍ່ຄືແມ່ ບໍ່ຄືປ້າ. ໂດຍ. ໃຫ້ທອດ 15 ລ້ານ ໃຫ້ທອດເບິດນັ້ນ. ຜູ້ນີ້ນະ 8 ລ້ານ ແລ້ວໃຫ້ທອດເບິດ. ໂດຍ. ທອດກໍທອດ 8 ລ້ານ ແປວ່າຍັງ 7 ລ້ານເນາະ. ໂດຍ. ແລ້ວຄ່າງົວນະເທົ່າໃດນີ້ ຄ່າງົວຄືໃນບ້ານເຮົານີ້ 3 ລ້ານ ເຂົາວ່າ ອັນ 3000 ນະ. ໂດຍ. 3000 ບາດ ຂ້ອຍກໍຊິເອົາໃຫ້ໂລດ ຢາກເອົາງົວໂຕນີ້ ຂ້ອຍກໍແກ່ໄປໃຫ້ເລີຍໂລດ. ຄ່າໝູອີກ ບັດນີ້ຄ່າຫຼັກຖານອີກ. ໂດຍ. ໃຫ້ມັນແລ້ວໃນມື້ນັ້ນໂລດນະ. ໂດຍ. ຜູກແຂນນ້ອຍແລ້ວກໍມັນມາເລີຍໂລດ ບໍ່ກ່ຽວກັບຜູກແຂນໃຫຍ່ແຂນຫຍັງນະ. ເວົ້າຈັ່ງຊັ້ນນະ ເວົ້າໃຫ້ມັນແລ້ວ. ໂດຍ. ໂດຍ. ຂ້ອຍຢາກໃຫ້ມັນແລ້ວ ຂ້ອຍນັ້ນນະ ຄັນວ່າເອົານັ້ນ. ໂດຍ. ແມ່ນເນາະ. ບໍ່ແມ່ນວ່າຊິຍາກັນອີກບໍ່ ເຊົາ ເຮັດແລ້ວໆໄປເລີຍກໍດີກັນເດ້. ດຶງຄາເຕົ້າຄາແລ່ນ ບໍ່ຢາກເຮັດແນວນັ້ນນະ. ໂດຍ. ແປວ່າມັນແລ້ວກໍມັນແລ້ວໄປໂລດ. ໂດຍ. ຈັ່ງຊີ້ດອກ ບໍ່ແມ່ນວ່າຢາກເຮັດຫຼາຍເທື່ອຫຼາຍທີຫຼາຍຍຸກຫຼາຍຍ້ອນນະ ບໍ່ ບໍ່ ມັນຍາກ ມັນເຖົ້າ ເຮົາເຖົ້າຊ່ຳນີ້ ຊິໄປແຫ່ເຄີຍເດີ ເຄີຍເດີ ມັນກໍບໍ່ຄືແມ່ນບໍ່ແຫຼະ. ໂດຍ. ໂດຍ. ທຳມະດາກໍເອົາໃຫ້ເຈົ້າໂຄດລຸງຕາ ພໍ່ບ້ານຕາແສງແຫຼະ ເຊັ່ນກັນແຫຼະ ໜຶ່ງງົວໂຕໜຶ່ງແມ່ນບໍ່ ໝູໂຕໜຶ່ງ ເງິນເທົ່ານັ້ນເທົ່ານີ້ ລົງບັນທຶກກັນຢູ່ຫັ້ນແຫຼະ. ໂດຍ. ໂອເຄໂລດບັດນີ້ ເຈົ້າຢາກເຮັດໃດ ໂດຍ ເອົາງົວໄປໃຫ້ແຫຼະ ເຈົ້າຢາກລ້ຽງກໍແລ້ວແຕ່ເຈົ້າ. ໂດຍ. ເຈົ້າວ່າ ອະ ຄືເຫັນນັ້ນ ເຖົ້າແກ່ແນວໂຮມຢູ່ໃນບ້ານ ເຈົ້າຂ້າເບີກ ບຸກເບີກແລ້ວກໍແລ້ວແຕ່ເຈົ້າ. ອັນນີ້ແຫຼະ ໂດຍ ຈຳຜີຈຳສາງເຈົ້າເນາະ. ໂດຍ ອັນນີ້ລະຮີດຜູ້ນັ້ນຜູ້ນັ້ນແຫຼະ ກໍແລ້ວແຕ່ເຈົ້າ. ໂດຍ ຫຼືເຈົ້າຊິຊື້ແຕ່ຕະຫຼາດມາແມ່ນບໍ່ແຫຼະ 3-4 ແສນບໍ່ ຫຼື 2-3 ລ້ານແມ່ນບໍ່ ມາແລ້ວກໍກິນ. ອັນງົວໂຕນີ້ລ້ຽງໄວ້ກໍແລ້ວແຕ່ເຈົ້າ. ໂດຍ ຊິມອບໃຫ້ແຫຼະເນາະ. ເອີ ຂ້ອຍມອບໃຫ້ແຫຼະ ບໍ່ມີບັນຫາຫຍັງ. ໂດຍ ໂດຍ ສ່ວນຫຼາຍກໍມີວ່າແຕ່ວັນນີ້ແຫຼະ ຂ້ອຍເອົາລົງເອົາເມຍຢູ່ແຖວບ້ານກັງ ບ້ານອັນນັ້ນ ຂ້ອຍບໍ່ໄດ້ກິນຈັກໂຕໃດ. ເອີ ໄປກິນ ເມຍບ້ານກັງນີ້ກິນ. ພວກຕາໂອຍນີ້ກິນໃດ. ຂ້ອຍຊິເວົ້າສູ່ຟັງ ກາງຄືນມາແລ້ວກໍມາຜູກງົວຢູ່ນີ້ ຫົວກະໄດລົງນີ້ໃດ. ຜູກງົວນີ້ ເອົາເສົາໄມ້ໄຜ່ບ້ານຊ່ຳນີ້ແຫຼະ ຊ່ຳຫຼັກຕູບໄປນີ້ ມາຝັງຢູ່ຫັ້ນ ງົວກໍຢູ່ຫັ້ນແຫຼະ ຢືນຈະໂລຢູ່ຫັ້ນແຫຼະ. ມື້ເຊົ້າມາແລ້ວກໍ ເຂົາເອົາຄ້ອງ ເອົາກອງ ເອົາພັງຮາດ ມາແລ້ວກໍຟ້ອນເລາະງົວນັ້ນ. ຄົນໃນບ້ານເຂົາກໍຫຼາຍແລ້ວ ຈັກ 10 ຈັກ 20 ຄົນ ຕີຄ້ອງມຸຍ ມຸຍກໍຕີພັງຮາດ ທົ່ວ ທົ່ວ ກອງກໍຕຶມ ຕຶມ ຕຶມ ເລາະງົວອັນນັ້ນນະ. ບາດນີ້ເລາະແລ້ວສາມຮອບເນາະ ຈອດກັນແລ້ວ ເຂົາກໍເອົາຄ້ອງເອົາກອງຂຶ້ນໄປມ້ຽນ ແລ້ວກໍເຂົາກໍຂ້າ ແລ້ວກໍຂ້າໃນຫັ້ນໃດ. ຂ້າຫົວທາງຂຶ້ນກະໄດລົດບໍ່? ເອີ ໃນຫົວກະໄດຫັ້ນ ທາງລົງ. ໂອ້ ຈັກເຂົາເວົ້າຫຍັງແລ້ວເນາະ ຄົງບໍ່ຈັກຄວາມເຂົາບໍ່ດອກ ເປາະແປະແມ່ນບໍ່? ຮີດແຕ່ລະບ້ານບໍ່ຄືກັນເນາະ. ຂ້າແລ້ວກໍເອົາກະໂຕ້ງ ເອົາກະດົ້ງ ເອົາກະໂຕກ ເອົາຫຍັງມາ ແລ້ວກໍຊີ້ນງົວ ແນວເປັນເລືອດຢາງຄາງລາຍເປັນ ບໍ່ແມ່ນວ່າຊິກະໜັງອອກໄດ໋ ປາດເທິງໜັງອອກ. ເອີ ຂ້າມັນນະ. ມາເບິ່ງເຂົາເຮັດ ເອົາໃສ່ກະໂຕກຊັ້ນນະ ກໍເອົາຂຶ້ນມາແລ້ວກໍເອົາຂຶ້ນເທິງຫ້ອງພຸ້ນໃດ໋. ໂອ້ ຂຶ້ນເທິງຫ້ອງແລ້ວ ເຂົາກໍຈັກເຂົາເວົ້າຫຍັງແລ້ວ ດັນຄ້ອນຢູ່ມຸຍ ມຸຍ ຕີພັງຮາດທົ່ວ ທົ່ວ ທົ່ວຢູ່ໃນຫ້ອງນັ້ນ. ເຂົາເວົ້າເປາະແປະແລ້ວບັດນີ້ ແລ້ວກໍເອົາລົງມາແຕ່ຫັ້ນແຫຼະ. ສົມມຸດເຮົານີ້ເປັນເຂີຍນີ້ ບໍ່ໄດ້ເຮັດກິນໄດ໋ ເຮັດກິນບໍ່ໄດ້ໃດ໋. ໂອ້ ມີແຕ່ຄົນ ມີແຕ່ເຈົ້າໂຄດແຫຼະບັດນີ້ ພໍ່ເຖົ້າໃນເຮືອນນັ້ນ ພໍ່ເມຍນັ້ນ ໂດຍ ເປັນຜູ້ຍໍຄົນນັ້ນ. ຄົນໄປນຳຕົວເອງນີ້ກໍຫ້າຫົກຄົນ ແລ້ວກໍລາວ ແລ້ວກໍ ບໍ່ໄດ້ແຕ່ງເຂີຍແຕ່ງຫຍັງເນາະ. ເອີ ຍໍໃຫ້ເພິ່ນ ເອົາຊີ້ນອັນ ເອົາລາບເອົາຫຍັງມາ ແລ້ວກໍມາເຄະມາໃຫ້ອັນເອື້ອຍນ້ອງເຮົານະ. ໂດຍ ມີເຄື່ອງອັນສົມບັດສົມມາ ມີຫຍັງເຂົາເອົາມາໂລດໄດ໋ບັດນີ້. ມາແລ້ວເຂົາກໍຮ້ອງເປາະແປະ ຈັກເຂົາເວົ້າຫຍັງແລ້ວບັດນີ້. ແລະໄກ່ນັ້ນ ໄກ່ແປດໂຕ ໄກ່ບໍ່ແມ່ນໄກ່ນ້ອຍໄດ໋ ພໍ່ເຖົ້າໄດ໋ນະຂ້ານະ ໄກ່ແປດໂຕນັ້ນ. ສົມມຸດວ່າໄປນຳເຮົານີ້ ຄົນແປດຄົນ ຜູ້ລະໂຕ ຜູ້ລະໂຕ ລາວເອົາມາຢາຍໃຫ້ເບິດໄກ່ນັ້ນ ຕົ້ມແລ້ວໄດ໋. ໂດຍ ໄກ່ຕົ້ມແລ້ວນັ້ນ ມາແລ້ວຈັກຂອງແນວຮີດເຂົາແນວນັ້ນ. ມາແລ້ວກໍນ້ອງຂ້ອຍເອງແຫຼະ ແມ່ທິດອນນີ້ກໍເວົ້າຈັ່ງຊັ້ນແຫຼະ ຕາດອງເອີຍ ຈັ່ງຊີ້ແຫຼະ ກໍຊາແລ້ວກໍແລ້ວ. ແລ້ວກໍເອົາອັນພາຂວັນມາບັດນີ້ ມາແລ້ວກໍຜູກໄກ່ສອງໂຕຢູ່ນັ້ນນະ ພາຂວັນນະ ກໍຜູກໃຫ້ເຮົານີ້ໂຕໜຶ່ງ ໃຫ້ເມຍໂຕໜຶ່ງ ແລ້ວກໍເລີກຫັ້ນ ແລ້ວກໍຂຶ້ນລົດມາໂລດ. ຊ່ຳນີ້ແຫຼະກໍພໍດີແລ້ວເນາະ. ໂດຍ ມື້ນັ້ນ ໂດຍ ແລ້ວອັນຮີດນັ້ນ. ແລ້ວກໍຊີ້ນງົວຊີ້ນຫຍັງລະ ຊຸມເພິ່ນກໍເອົາໃຫ້ຂາໜຶ່ງຂອງຮີດເຮົາເດ້. ອັນນີ້ກໍຍັງບໍ່ໄດ້ບອກໄດ້ນີ້ ຊີ້ນງົວນີ້ແມ່ນຂາໜຶ່ງໂລດໄດ໋ນີ້ ຫົວມານາງຫາງມາເທົ້າເດ້ ເທິງຫາງເທິງຫຍັງບໍ່ໄດ້ຕັດອອກໂລດໄດ໋ ຢູ່ໃນອັນ ອໍ ກະຊົມກໍໄດ້ ຫຼືວ່າຊິເອົາຂາໃຫ້ກໍໄດ້ ຫາກແຕ່ວ່າຫາງໃນຫາມາພີ້ໂລດໄດ໋. ອໍ ຫົວມານາງຫາງມາເທົ້ານັ້ນ ມັນມີໂລດໄດ໋ ຮີດນັ້ນນະ. ອໍ ອັນງົວໂຕນັ້ນນະ ຮີດຂອງພໍ່ຕູ້ບໍ່? ອັນ ເອີ ຮີດຂອງເຮົານັ້ນ. ເອີ ຫົວມານາງຫາງມາເທົ້ານັ້ນ. ບໍ່ ຫົວນັ້ນໄປທາງເມຍ ຫາງນັ້ນມາທາງເຮົາ. ໂອ້ ນະ ບໍ່ໄດ້ຮີດໂຕນັ້ນກໍບໍ່ໄດ້ ໄທບ້ານເດ້ນີ້ ຮີດບ້ານເດ້. ໂອ້ ເຂົາກໍຊິຖາມ ມັນຊິເສຍເງິນໃຫ້ໄທບ້ານເດ້ບັດນີ້ ຄັນທາງນັ້ນບໍ່ສົ່ງຫັ້ນນະ. ຕ້ອງໄດ້ສົ່ງເຮົາ. ໂດຍ ມາແລ້ວກໍ ແຕ່ກີ້ມັນມີຮ້ານອັນນີ້ເດ້ ເຈົ້າກໍເຫັນແລ້ວວ່າຮ້ານນີ້. ແມ່ນ ເອີ ມາຄົວອັນນີ້ແຫຼະນີ້ ຄົວແລ້ວກໍຢາຍເບິດແລ້ວ ເອີຍນ້ອງຂ້ອຍນັ້ນ ຮີດໂຕນີ້ໄດ໋. ຜູ້ຊ່ຳຊ່ອງນີ້ນີ້ກໍມີບັດນີ້ແມ່ນບໍ່ ຮີດອັນນີ້ນະ. ໂດຍ ຂອງຮີດ. ໄປແລ້ວກໍຫ້ອຍໃສ່ໃບຕອກນີ້ ຕອນໜຶ່ງເນາະ ຫ້ອຍໃສ່ແລ້ວກໍ ເດີນີ້ຮີດເຮົາເດີນີ້ ຮີດເຮົາເອົາເມຍຢູ່ຫັ້ນຢູ່ນີ້ກໍແລ້ວດອກ. ບໍ່ໃຫ້ມີແນວເຕະຕ້ອງ ເຂົາກໍຮ້ອງໃສ່ປູ່ຍ່າຕາຍາຍແຫຼະ ເອົາຮີດຜູ້ນັ້ນເດີ ເອົາເມຍຢູ່ຫັ້ນຢູ່ນີ້ ແລ້ວກໍເຂົາກໍປີ້ງກິນ. ໂອ້ ຈັ່ງຊັ້ນໃດ. ໂດຍ ຈັ່ງຊັ້ນດອກ ອັນນີ້ຄືກັນແລ້ວ ຍັງບໍ່ໄດ້ບອກນີ້. ຊິບອກກໍແລ້ວ ຮີດໂຕນີ້ປະບໍ່ໄດ້ ໂຕນີ້ນະ. ເພິ່ນກໍໜ້າຈະຮູ້ຢູ່ເນາະ. ນັ້ນແຫຼະ ຈັ່ງ ແລ້ວບັດທີນີ້ພໍ່ຕູ້ຫາມື້ຫາວັນແລ້ວພໍ່ຕູ້? ຍັງ ໂທໃສ່ສາລະວັດຍັງບໍ່ໄດ້. ອໍ ໂທໃສ່ສາລະວັດໃນບ້ານແຫຼະ. ອໍ ແຕ່ວ່າລາວຫັ້ນແຫຼະເປັນຮາກບ້ານ. ແຕ່ວ່າມື້ໃດມື້ງາມຍາມດີ ເຮົາຢາກໄປຂໍເມຍເຮົານີ້ ໂດຍ ແລ້ວເອົາມາພ້ອມ ແລ້ວມັນກໍບອກມາແລ້ວ ເຮົາກໍໄປບັດນີ້. ແຕ່ວ່າມື້ໄປນະ ຊິເອົາລົດໃຫຍ່ໂລດ ບໍ່ໄດ້ເອົາລົດຈັກນີ້ ລົດໃຫຍ່ໄປເນາະ. ໄກເນາະ ພໍ່ຕູ້ເນາະ. ໄປຫຼາຍຄົນ ໄກເນາະ ເສັ້ນທາງ. ເອີ ມັນຫຼາຍຄົນບັດນີ້ໄປນະ. ພີ່ນ້ອງ ບາງເທື່ອກໍຊິເອົາລົດນ້ອງຊາຍ ບາງເທື່ອກໍຊິເອົາລົດຫຼານລູກລ້ຽງນີ້ ທາງອອກໄປນີ້. ນັ້ນດອກ. ໂດຍ. ບໍ່ຍັງດອກ ລົດນັ້ນຫຼາຍຢູ່ດອກ ແລ້ວບ່ອນນັ້ນລົງມາທີ່ນີ້ກະ ໝວກພວນນັ້ນກະເອົາລົດອັນລູກຮັກ ລູກອັນລ້ຽງນີ້ກະໄດ້. ຂອງເຮົາຊື້ນ້ຳມັນໃສ່ ບໍ່ແມ່ນຊິເອົາໄປຊື່ ໂດຍ ທີ່ດອກ. ໂດຍ ໂອ້ຍ ຢາກໃຫ້ຮອດໄວໆເດ້ເນາະຕູ້. ເອີ ກະຊິບໍ່ເຫິງດອກ ໃນເດືອນນີ້ແຫຼະ. ໂອ້ ໃນເດືອນນີ້ເນາະ. ເອີ ເດືອນນີ້ແຫຼະ. ໂດຍ ໃນແຮມໄປນີ້ແຫຼະ ແຮມຄ່ຳສອງຄ່ຳສາມຄ່ຳໄປນີ້ແຫຼະ ແຕ່ວ່າຫາມື້ຊະກ່ອນນຳສາລະວັດເພິ່ນນັ້ນ. ໂດຍ ຫາມື້ຈົບມື້ງາມເນາະ. ບໍ່ວິດເດືອນນີ້ດອກ ກະຊິໂທບອກດອກ ໄປນຳນັ້ນ. ໂດຍ ພໍ່ຕູ້ ຢ່າລືມເດີພໍ່ຕູ້ເອີຍ. ບໍ່ລືມດອກ. ມື້ເຊົ້ານີ້ເນາະ ໄປລັດເອົາ. ຂ້ອຍກະຊິອອກໄປນີ້ແຫຼະ ກະຊິໂທໃຫ້ພະເຈົ້າໄປລົງຄລິບໂລດແຫຼະມື້ນັ້ນ. ໂດຍ ມີຫຍັງກະຮູ້ຈັກເບິດດອກ. ຢູ່ໃນຄລິບເນາະ. ບໍ່ນ້ອງກະຊິມາໄດ້ມື້ນີ້. ມື້ນີ້ຫາ ເພິ່ນຊິມາຈັກໂມງ? ຕອນບ່າຍນະ. ໂອ້ ມື້ນີ້ເພິ່ນມານີ້ເນາະ. ໄປກິນລາບປາຢູ່ເຮືອນໝໍ ອັນໄປນຳກັນວານນີ້ແຫຼະ ອັນນີ້ນະ ຂ້ອຍບໍ່ໄດ້ໜຶ້ງຮອດເຂົ້າໄດ້ນີ້ ຂ້ອຍບໍ່ໜຶ້ງ ຂອງຂ້ອຍຢູ່ຜູ້ດຽວວ່າ ອັນນາຍນີ້ບໍ່ມາແລ້ວ ຂ້ອຍກະຈັກຂ້ອຍໜຶ້ງບໍ່ໜຶ້ງ ຂ້ອຍຢາກກິນໃສຂ້ອຍກະຊິກິນແຫຼະ ວຸ່ນວາຍພຽງ. ມາໜຶ້ງເຂົ້າເນາະ. ຜູ້ດຽວນະ. ຜູ້ດຽວ. ຢູ່ຜູ້ດຽວແລ້ວພໍ່ຕູ້. ເອົາແລ້ວ ຜູ້ດຽວນະ ຂ້ອຍຊິວົນ. ດີແລ້ວພໍ່ຕູ້ ບັດນີ້ເນາະ ມີຜູ້ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນເນາະ. ເອີ ກະດີແລ້ວບັດນີ້ນະ ຊິເປັນອັນນັ້ນແຫຼະບັດນີ້ນະ ໄດ້ແລ້ວບັດນີ້ ຜູ້ເກົ່ານີ້ແຫຼະ ບໍ່ແມ່ນວ່າອັນນັ້ນເນາະ ມາແຕ່ເກົ່າກະມີແຕ່ລາວແລ້ວ ເບິ່ງງົວເບິ່ງໝໍເບິ່ງຫວດເຂົ້າ. ຄືກັນຢູ່ບໍ່ພໍ່ຕູ້? ຮະ? ຄືກັນຢູ່ບໍ່ກັບເມຍຄົນເກົ່າ? ເອີ ກະຢາກຢູ່ກັນຫັ້ນແຫຼະ ກັບເມຍຜູ້ນັ້ນ ອັນນັ້ນຜູ້ນັ້ນມັນບໍ່ຈັກ ຂອງເດັກນ້ອຍ ມາເອົາກັບຂ້ອຍນີ້ໄດ້ລູກໜຶ່ງນະ ເຂົາຈັ່ງວ່າ ຄັນເຈົ້າຕ້ອງການແນວໃດໃຫ້ບອກມັນໂລດ. ໂອ້ ພຽງແຕ່ວ່າໃຫ້ບອກເນາະ. ມັນບໍ່ຈັກຫຍັງເດ້. ແຕ່ມັນຕ່າງກັນ ມັນມາຢູ່ນຳຂ້ອຍຮູ້ຈັກເບິດໃດ. ພວກນີ້ຄັນໝາກເບັງນີ້ບໍ່ເປັນເນາະ ມາທຳອິດນະ ຂ້ອຍເອົາອັນເກົ່າລົງມາເບິ່ງ ມັນແກ້ ແກ້ ແກ້ເອົາ ເຮັດເປັນງາມກວ່າຂອງເຂົາອີກ. ອັນອີລາວເທິງອັນນັ້ນນະ. ແຕ່ວ່າຜູ້ນັ້ນຕ່າງຕ້ອງໃຫ້ບອກ ງາມກວ່າຂອງເຂົາເຮັດອີກ. ຜູ້ນີ້ແຫຼະ ເພິ່ນບໍ່ໄດ້ບອກ ເພິ່ນເຮັດເອງ ຜູ້ນີ້ເພິ່ນ ມັນຮູ້ຈັກແລ້ວ ບັດນີ້ແມ່ນບໍ່ ຂອງຄັນໝາກເບັງທົບໄປແມ່ນບໍ່ ທົບໄປວັນນີ້ ທົບມາວັນນີ້ເນາະ. ໂດຍ. ໂຕກີບມັນນະ ມັນມາ ມັນຮີດ ມັນເອົາແມ່ນນີ້ ມັນເອົາອັນນັ້ນມາເຕັງ ເຕັງ ເຕັງ ແມ່ນນີ້ ມັນພໍແລ້ວວ່າຊັ້ນ ມັນກະຫຍິບເຂົ້າ. ໂອ້ ອີນີ້ສະຫຼາດ ຂ້ອຍວ່າ. ໂດຍ. ຂ້ອຍບອກພໍ່ມັນຜູ້ໃດ ພໍ່ມັນເວົ້າຄວາມລາວເທິງ ຈັ່ງໃດບໍ່ ພໍ່ແປະ ມາເປັນເບິດ ຮູ້ຈັກເບິດໂລດ. ຄືສົມມຸດເຈົ້າມານີ້ນະ ເອົານ້ຳມາສູ່ກິນນີ້ ບໍ່ໄດ້ຍາກອີກນັ້ນ ເອົາແຕ່ວ່າຄາວນັ້ນບໍ່ທັນລົງຄລິບ. ເມຍຂ້ອຍບ້ານກາງນະ. ໂດຍ. ບໍ່ທັນລະ ຈັ່ງວ່າຕອນມັນເມືອນັ້ນ ຂ້ອຍໄປຫາບ່າວພອນນັ້ນເດ້. ໂອ້. ບ່າວພອນຢູ່ສີວິໄລບໍ່ ບ້ານຫຍັງ? ບ້ານຫ້ວຍຍາງ ພໍ່ຕູ້. ຮະ? ບ້ານຫ້ວຍຍາງ. ເພິ່ນຢູ່ບ້ານຫ້ວຍຍາງ. ເອີ ບ້ານ ເອີ ນັ້ນແຫຼະ ແຕ່ວ່າໃນບ້ານນີ້ນັ້ນ ມີຄົນນັ້ນ ບ່າວພອນນະມາເອົາຄົນນັ້ນເຮຍນັ້ນ ໃຫ້ຜູ້ໜຶ່ງ ແລ້ວຂ້ອຍໄປຖາມເບີໂທນຳເຂົານະ. ຂ້ອຍເລີຍໂທເອົາບ່າວພອນບັດນີ້ ບັດນີ້ຕັ້ງແຕ່ເຊໂນນີ້ ຈົນຮອດອັນສະໝວຍແມ່ນບໍ່ ຂ້ອຍຍ້າຍອັນຮູບເມຍຂ້ອຍຜູ້ນັ້ນນັ້ນ. ເອີ ຢູ່ຍ້າຍໄປຕາມອັນພວກຕຳຫຼວດນັ້ນ ຖ້າເຫັນຜູ້ນີ້ໃຫ້ຈັບມ້ຽນ ຂ້ອຍໃຫ້ 10000 ບາດ. ຫາກບໍ່ເຫັນຈັກຄົນນະ ຖ້າມັນເມືອຮອດບ້ານ ມັນເມືອເອງມັນ ມີຄົນໃນບ້ານຂ້ອຍນີ້ໄປສົ່ງ ຫາກໝໍໄປສົ່ງນັ້ນຕາຍແລ້ວດຽວນີ້ນະ. ໝໍນີ້ໄປສົ່ງເມຍຂ້ອຍສາມເມຍຄັກໆ ເມຍຫຼັກ 26 ອີແຍງນີ້ກໍໝໍນີ້ໄປສົ່ງ ເທິງແບ້ເທິງຫຍັງໄດ້ມາຢູ່ນີ້. ບັດເມຍຜູ້ທີສອງອີກ ຢູ່ອັນນີ້ນະ ຢູ່ບ້ານນັ້ນ ຢູ່ເຊຕະໝວກນີ້ກໍໝໍນີ້ໄປສົ່ງ ບັດເມຍໂຕນີ້ກໍໝໍນີ້ໄປສົ່ງຮອດຫຼັກ 3 ເອົາເງິນໃຫ້ພ້ອມ ເອົາເງິນໃຫ້ເມຍຂ້ອຍ ແລ້ວກໍຊື້ກັບເຂົ້າ ຊື້ຫຍັງໃຫ້ ຊື້ພັງພອກພັງເພີດໃຫ້ລູກຫັ້ນນະ ໝໍນີ້. ໂດຍ. ຊື້ພັງເພີດ ໃຫ້ມັນຕາຍແລ້ວ ຫາກໍຕາຍແຈກເຂົ້າຫວ່າງເດືອນແລ້ວນີ້ແຫຼະ. ໝໍນີ້ນະ ຕາຍກໍບໍ່ໄດ້ຕາຍອັນເຈັບຕາຍໄຂ້ດອກ ຕາຍອັນ ຊ່ຳບໍ່ໄດ້ເຈັບເລີຍ ເປັນສາມມື້ນີ້ກໍຕາຍເລີຍໂລດ. ກໍຫຼານຂ້ອຍນີ້ ແຄ່ວ່າລູກເອື້ອຍເຂົາວ່າແມ່ນນະ ບັກອັນນີ້ນະ. ໂດຍ. ມັນຜູ້ໂທມາບອກວ່າຜູ້ນັ້ນຜູ້ນັ້ນໄປສົ່ງຂ້ອຍ. ໂອ້. ແຕ່ຄືກັນກັບອັນເມຍຢູ່ເຊຕະໂມງນີ້ ກໍມັນໂທມາບອກຂ້ອຍ ອີນາແຍງນີ້ເດ້ ຢູ່ຫຼັກ 26 ກໍໝໍນີ້ເມືອສົ່ງ. ໝໍດຽວນີ້. ໂດຍ. ນີ້ນະ ເຮົາປະແຫຼະ ໝູ່ໃຜຢາກເມືອສົ່ງກໍສົ່ງເນາະ ເຮົາບໍ່ໄດ້ຕິວ່າຜູ້ນັ້ນເມືອສົ່ງ ຜູ້ນີ້ເມືອສົ່ງ ເທວະດາເພິ່ນຈະມາສົ່ງກໍຢ່ານະ ດຽວນີ້ນະ. ບໍ່ແມ່ນເມຍເຮົາແລ້ວເນາະ. ບໍ່ໄດ້ຫ່ວງນະ ພວກນີ້ເຮົາປະກັນແລ້ວ ເຮົາບໍ່ໄດ້ຮ້າຍບໍ່ໄດ້ຄຽດເຂົາດອກ ສາທຸ ແຕ່ໝູ່ເມືອສົ່ງວິດເຮົານັ້ນນະ. ໂດຍ. ເຮົາກໍດີໃຈເນາະພໍ່ຕູ້. ເອີ ເຮົາກໍດີໃຈວ່າ ໂອ້ຍ ລູກເອີຍນ້ອງເມືອສົ່ງ. ໂດຍ. ອັນອີອັນຢູ່ອັນບ້ານກາງນີ້ກໍເມືອສົ່ງ ແລ້ວກໍຊື້ພັງເພີດ ຊື້ເຂົ້າ ຊື້ເກີບໃຫ້ມັນ ເກີບກັບປາເດ້ ອັນນີ້ ເກີບຍັງໆຢູ່ຫັ້ນ ເກີບມັນ ຂ້ອຍກໍຖິ້ມແມ່ນຫັ້ນ. ຄື່ອງລູກເຄື່ອງຫຍັງມັນ ເຄື່ອງເຈຍລູກນີ້ກໍລາຄາ 300,000 ນີ້ຂ້ອຍຊື້ໃຫ້ ອັນນັ້ນນະ ເຈຍລູກມັນມີໜັງໃນນີ້ນະເດ້ ດູດນົມພ້ອມນະ ຍັງຢູ່ຫັ້ນ. ໂດຍ ຊີ້ນມັນກໍຍັງ ຂ້ອຍຫາກບໍ່ໄດ້ຄົ້ນຫຍັງ ຂອງກະຕານ ເຄື່ອງຂອງມັນນະ ເຄື່ອງສຳອອກສຳອາງຍັງເບິດ ຢູ່ນີ້ ຂອງແນວມັນລັກເມືອ. ຂ້ອຍມາແຕ່ງງານງົວໃນເດີ່ນ ມາແລ້ວຂ້ອຍຂຶ້ນເຮືອນ ມັນລົງໄປ ມັນໄປເລີຍໂລດເດ້.